ໂຕ ປາຫັ້ນທຸກຄົນ ໝານເກີນຄາດທຸກຄົນ. ຜູ້ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ເຮົາມາປ່າທຸກຄົນເອີຍ ພໍ່ສະໄໝເປັນໂຊນມາເດ້. ເຮົາມາເປັນຕອນແລງທຸກຄົນ ເຮົາມານະ ມາກະຄ່ຳແລ້ວ 3 ໂມງແລ້ວທຸກຄົນ. ຊິອອກໄປຫາເຊີເບັດນະ. ເອົາ ຖ້າຕິດຕາມຮັບຊົມເດ້ທຸກຄົນ. ຊິໄດ້ຂຶ້ນມາປ່າເຫິງແລ້ວນະ. ມາພັກຢູ່ໄຮ່ເຂົານີ້ທຸກຄົນ. ໂອ້ ອີລຸງພັກຢູ່ຖຽງອີລຸງເພິ່ນນີ້. ເພິ່ນມາຜູ້ດຽວບໍ່? ມາຜູ້ດຽວກັນ ປະຈຳຢູ່ນີ້ແຫຼະ. ທາງເກືອບ 30 ກິໂລ. ຄົນດົງຄົນປ່າ. ຍ່າງມາແຕ່ບ້ານທຸກຄົນ. ເຮົາຂີ່ລົດມາກໍຍັງເມື່ອຍໜັງແລ້ວນະ ກໍຈະຮອດນະ. ແຕ່ເພິ່ນຍ່າງມາທຸກຄົນ ຄົນແຕ່ເກົ່ານະ. ແຂງແຮງ ແຂງແຮງທຸກຄົນເອີຍ. ເຄີຍຍ່າງແບບລຶ້ງເຄີຍແລ້ວນະ. ຄັນໄວລຸ້ນຄືເຮົານີ້ ໂອ້ຍ ຍ່າງໜ້ອຍໜຶ່ງກໍຂັດແຂ້ງຂັດຂາທຸກຄົນ. ມາກັບພໍ່ສະໄໝເພິ່ນ. ເອົາ ສະບາຍດີທຸກຄົນ ສະບາຍດີ. ໄປຫາເຊີເບັດ ເຊີເບັດເດີມື້ນີ້. ເຫັນໂຊນມາແບບນັ້ນນະ ຕອນທ່ຽງເຮົາມາເນາະ. ກິນເຂົ້າທ່ຽງແລ້ວກໍມາທຸກຄົນເອີຍ. ຫາຂຸດເຫຍື້ອໄປເດີ ແລ້ວກໍເຫຍື້ອເຮົາມາແຕ່ບ້ານ. ໄປ ໄປຫາເຊີເບັດປານນີ້. ໂອ້ ໄຮ່ນີ້ກໍທຸກຄົນເອີຍ ເຄິ່ງປູກແລ້ວນະ. ມາຂີດຜັກໄປເດີກໍມີໝົດເດ້. ໂອ້ ມີທ່າຖືມາແຕ່ບ້ານນະ ຜັກເທີມງາມໆເລີຍ. ຂີ່ລົດຈັກມາ ຊ້ອນດຽວມາທຸກຄົນເອີຍ. ລົດຂ້ອຍພັດນະ ສະເຕີເຮນທຸກຄົນ. ເຫຍື້ອເຮົາກໍເປັນຈິກກະເດີນ ຫາຍາກໄດ໋ຍາມນີ້ໄດ໋. ໄປ ດຽວເຮົາຂີ່ລົດໄປເຊີຢູ່ໂຮຍພຸ້ນລະທຸກຄົນ. ມາຮອດໂຮຍແລ້ວທຸກຄົນ ຫາເລາະບ່ອນເຊີເບັດກ່ອນນະ. ນ້ຳແຫ້ງແລ້ວທຸກຄົນ. ຄັນມີຕັງນະທຸກຄົນ ຕິດໄດ້ແລ້ວນີ້ນະ. ນົກລົງກິນນ້ຳທຸກຄົນ. ນີ້ນ້ຳແຫ້ງອັນນີ້ນະ. ພໍ່ສະໄໝເພິ່ນຍ່າງກ່ອນລະ. ວ່າຊິມາຫາສາປາກັງບໍ່ໄດ້ທຸກຄົນເອີຍ ແຕ່ເຮົາມາມື້ນີ້ຄ່ຳແລ້ວນະ ຈະມື້ອື່ນນະ ຫາເຊີເບັດກ່ອນມື້ນີ້ນະ. ມາຮອດວັງເຊີແລ້ວທຸກຄົນ ຍາວຂຶ້ນໄປພຸ້ນເດ້ວັງ ປາບ່ອນເຊຍໆຢູ່ທຸກຄົນ ປາເຂົ້າກັງນະ. ດຽວເຮົາຊິມາເຊມເບັດເນາະ ເບັດເຮົາກະຫຼາຍຫຼັງເຕີບທຸກຄົນ ຈິກກະເດີນນະ. ບໍ່ໄດ້ຊະແລ້ວ ບໍ່ໄດ້ຊໍແລ້ວ ເອົາຄູ່ສອງຄູ່ຊະນີ້ດີ 2 ຊົ່ວໂມງກໍໄດ້ຊະແລ້ວ. ສີດເຫຍື້ອມັນກ່ອນທຸກຄົນ. ມັນມີນ້ຳ ນ້ຳອອກແຫ້ງ. ເອົາບໍ່ໄດ້ໄປ ບໍ່ໄດ້. ນົກ ໄຟຟ້າ ຄ່ຳນະ. ເສັດແລ້ວເດີທຸກຄົນ ດຽວຊິໄດ້ໄປຫາເຊີກ່ອນບາດນີ້. ນີ້ເບັດເຮົາກະແບ່ງດຽວເຊີຄົນລະເຄິ່ງທຸກຄົນ. ຂຶ້ນໄປເທິງພຸ້ນທຸກຄົນ. ປາໂຕ ປາບໍ່ໄດ້ບ່ອນຢູ່ນີ້ທຸກຄົນ. ຄວາຍມັນໃຫຍ່ຢູ່ນີ້ນະ. ເລິກບໍ່ວະ? ບ່ອນໃຫຍ່ຢູ່ນີ້ທຸກຄົນ. ທີມຕຳອັນນີ້ທຸກຄົນ ຫວ່າງໃຫຍ່ເດ້ອັນນີ້ເດ້. ເບັດຍັງທັນໄດ້ໝົດຢູ່. ລືມເອົາກັບມາທຸກຄົນເອີຍ ເອົາປະຢູ່ຖຽງພຸ້ນ ຖືຕາມເຂັມໂຮຍນີ້ ທຳນະ. ຊື້ເບັດ ຍາມເບັດເລາະລົງ ປາພໍດີ. ມີເຍີຊັ້ນເນາະ ກາງນ້ອຍ. ຫຼັງນີ້ ຕີງໜຸ່ມໆຢູ່ທຸກຄົນ ເອົາກາງນ້ອຍໄປຈັກ. ແມ່ນອີ່ຫຼີທຸກຄົນ ນີ້ ຖືກແຕ່ໄຊນີ້ທຸກຄົນ ແບບສີ່ໂຕນີ້ນະ. ຍາມເບັດກໍໝົດແລ້ວທຸກຄົນ ດຽວຊິໄດ້ເມືອບ່ອນພຸ້ນນະ ມື້ນີ້ນະ. ໄດ້ປາຄໍນ້ອຍປະມານຫ້າໂຕທຸກຄົນເອີຍ ປາຄໍກາງນ້ອຍທັງໝົດນະ. ດຽວຊິໄດ້ເມືອຕູບນັ້ນພຸ້ນລະ ບັດນີ້ທຸກຄົນ ຍັງບໍ່ທັນຄ່ຳກະຊິຫາຊື້ກັບໄວ້ທຸກຄົນ ເຮົາຖືກັບມາພ້ອມ ພໍໄດ້ຢາມມື້ອື່ນເຊົ້ານະ. ມາຮອດຖຽງແລ້ວ ດຽວຊິດັງໄຟໜຶ້ງເຂົ້າກ່ອນທຸກຄົນ. ພໍ່ສະໄໝເພິ່ນໄປຊື້ກັບທຸກຄົນ ແຖວແຄມໄຮ່ນີ້ນະ ໜຶ້ງເຂົ້າກ່ອນ. ໃສ່ເຂົ້າກ່ອນທຸກຄົນ. ມັນທວດໆ. ນີ້ ເຂົ້າເຢັນມັນໜຽວເນາະ. ຮຽບຮ້ອຍ. ລຸງອີຕາເພິ່ນມາແລ້ວທຸກຄົນ ມາແຕ່ຕິດນົກເດ້. ນົກເພິ່ນໄດ້ສອງໂຕ ສາມໂຕເນາະ. ນົກນ້ອຍທັງໝົດທຸກຄົນ ເປັນໝາຄຳ. ແລງ ຖືເຊົ້ານີ້ບໍ່ນະ? ເວັນນີ້ໄດ້ ດຽວເພິ່ນໄດ້ຕື່ມ ອັນນີ້ຄືມາພ້ອມເນາະ. ພະຍາຍາມອີກ ຮອບສອງເນາະ. ນັ້ນແຫຼະ. ນົກຖືຕັງເພິ່ນທຸກຄົນ ຕົວໃຫຍ່ ນົກເພິ່ນເລີຍນີ້ ນົກກະແຊວ. ນີ້ນົກປະລິວບໍ່? ນົກປະລິວທຸກຄົນ. ສະໄໝເຮົາເປັນບ່າວນີ້ ຕອນຍັງນ້ອຍນີ້ທຸກຄົນ ຫາຕິດ ຕິດຂາຍໄດ້ອັນນີ້ນະ ໄດ້ຫຼາຍແລ້ວກໍຂາຍພ້ອມນະ. ນົກອັນນີ້ນົກປະລິວນະ ສອງໂຕ 5000 ຕອນຂາຍຕອນແຕ່ເກົ່ານະທຸກຄົນ. ຖືວ່າໄດ້ ພໍໄດ້ກິນທຸກຄົນເອີຍ ເປັນໃບສານໃບຫວາຍແກງນະ ບາງຕັງເພິ່ນກໍທຸກຄົນ. ປາດຕະ ໃຫຍ່ຂະໜາດບາງຕັງກະ ແບະໜັກທຸກຄົນເອີຍ. ເອົາທໍເຮັດນີ້ນະ ເອົາທໍ ຕອນຂ້ອຍເຮັດພັດເອົາໄມ້ໄຜ່ບ້ານເດ້ທຸກຄົນເອີຍ ໄມ້ໄຜ່ບ້ານ. ມີທໍເນາະ ທໍ ແນວນີ້ເອົາທໍທຸກຄົນເອີຍ. ແຕ່ວ່າບໍ່ເຄີຍເຮັດໃຫຍ່ຊ່ຳນີ້ ເຮົາເຮັດ ໃຫຍ່ມັນ ມັນກໍຍັງມີໄດ້. ນີ້ຄືແຕ່ເກົ່າເນາະ ນົກ ແຕ່ກ່ອນໄດ້ຫຼາຍເຕີບ 60. ອັນນີ້ໄດ້. ແລ້ວແລ້ວ ບັກຫອຍເອົານົກອອກແຕ່ນັ້ນໄມ່ໄດ້ແລ້ວ ບໍ່ໄດ້ກິນແລ້ວ. ເຄື່ອງປີ້ງ. ດຽວມາຈີ່ນົກກ່ອນທຸກຄົນ ນົກຕິດຕາເພິ່ນໄດ້ຕິດຕັງນະ. ຄັນມີໄດ້ນົກຕິດຕັງໄວ້ນະ ບໍ່ມີແນວກິນແລງທຸກຄົນເອີຍ. ປາຄໍນ້ອຍສີ່ຫ້າໂຕ ຄໍກັງເຮົາກະ ແຕ່ວ່າພໍໄດ້ແຈ່ວຢູ່ນະ ຫັ້ນກະ ອັນນີ້ມີອີ່ຫຼີກະທຸກຄົນ. ແຕ່ວ່າເພິ່ນໄດ້ນົກມານີ້. ຈີ່ນົກກໍຈະແລ້ວທຸກຄົນ ຍັງສາມໂຕ. ຕາເພິ່ນໄປນຳຫັ້ນນະທຸກຄົນ ໄປນຳພໍ່ສະໄໝນະ ພໍ່ສະໄໝໄປຢາມດ່າງນານໆມາ ຕາເພິ່ນໄປນຳນະ. ເພິ່ນຄິດວ່າພໍ່ສະໄໝປົດດ່າງ ປົດນົກອອກຕາດ່າງບໍ່ໄດ້ທຸກຄົນ ຢ້ານປົດຍາກນະ. ຖ້າເບິ່ງຈະເປັນມາວ່າຈະເປັນຊິໄດ້ເພີ. ນີ້ນົກ ພໍ່ສະໄໝເພິ່ນຢາມດ່າງມາທຸກຄົນ. ລົງໄປມັນໝານ ໂອ້ ວ່າສີ່ໂຕພຸ້ນ ຍັງຮອດຍັງເຫິງເນາະ. ຕາເພິ່ນໄປນຳທຸກຄົນ. ບໍ່ປົດນົກອອກບໍ່ໄດ້ບໍ່? ໂອ້ຍ ມີໃຜປົດນົກກະດ່າງບໍ່? ຖ່າຍ ໄດ້ຈັກໂຕຢາມດ່າງ? ສີ່ໂຕ. ໂອ້ຍ ນີ້ນົກເຂົາອັນນີ້ ແມ່ນນົກເຂົາແລ້ວເນາະ. ນົກເຂົາ ເຂົາ ເຂົາ ມັນກິນນົກນາດ່າງກໍເລີຍຖືກນະ ເຂົາ. ໂຕນີ້ຫົວກຸດ ໂຕນີ້ມັນເປັນລົງມາກິນ ນົກເພິ່ນໂຕນີ້. ຈັກນົກ ເດ ນົກຄໍຂຽວ ນົກຄໍຂຽວ. ນົກຫຸນ ເຂົາກໍມີເອີ້ນນົກປາແດງ ມັນຫຼາຍກັນແລ້ວບໍ່? ເອົາໃຜບໍ່ຄົນມັນ ນີ້ ນີ້ ຕີແລ້ວ ແລ້ວກໍມາລ້າງທຸກຄົນ. ທັງນົກ ນົກຕັງກັບນົກຖືດ່າງທຸກຄົນເອີຍ ຫຼາຍໂຕເຕີບເດ້ ປະມານ 10 ປາຍໂຕທຸກຄົນ. ແກງໃສ່ອັນນີ້ບໍ່? ບຸນສານ ຄືຫຼາຍພຽງຟາດ ຟັນເອົາສອງດວງຢາ. ມັນເປັນແນວໃດເນາະ? ສີຟາດໆ. ເອົາບຸນ ແມ່ນ ຢ່າໄປບຸນ ຢ່າໄປຫາໄປກິນຊີ້ນງົວຊີ້ນຄວາຍນຳເຂົາເດ້ ມີເຍອະເນາະ ໄປ ຊື້ນີ້ນະ ຊື້ເຍອະ ໃນຕູ້ມັນກໍມີຢູ່ ລູກຊື້ມາ ໄປລູກນ້ຳລາຍ ໄປກິນຂ້າວໄປ ໄປ. ເອົາປານນີ້ກາງຄືນຢູ່ເນາະ. ນົກນ້ອຍທຸກຄົນເອີຍ. ຟັກແລ້ວນະທຸກຄົນ ເຕັມໝໍ້ນ້ອຍນະ ນົກເຮົາ ແກງຊື່ຈັກພິເລີ ອັນນີ້ນະ ໜໍ່ແຄມບໍ່? ມີແມ່ນໜໍ່ແຄມເດ້ ແກງຊື່ສານ ແລ້ວກໍຈັກໜໍ່ເດີທຸກຄົນ ສີຟາດໆເດ້ ຄືຫວາຍເນາະ ແຕ່ມັນແມ່ນຫວາຍ ຄືແກງ. ໝໍ້ກັບປະສົມແຫ້ງ ແຂງຂະໜາດ ບໍ່ມີຫວຳທຸກຄົນເອີຍ. ນີ້ ຄືເຫຼົ້າກິນແດ່ ຄືເບຍກິນແດ່ ມາກະນ້ອຍອັນເນາະ ຊ່ຳກະຕິກ ໂຄ່ກ່ອນທຸກຄົນເອີຍ ທ້ອງຫຼາຍ ຊ່ຳນ້ຳພາກະມີຜູ້ດຽວ ແລ້ວຈັ່ງເຕີມນ້ຳ. ຂອງນ້ອງຊາຍ ເປັນຕົ້ນມັນ 2 ປີແລ້ວນະ ສາມເງົາລະໄດ້ເປົາໜຶ່ງ ຄົນ ກົດເລີຍທຸກຄົນ. ໄດ້ເບນະ ສຸກແລ້ວບັດນີ້ 9 ລ້ານນະ ໝູ່ມາຊ່ອຍ ເຈົ້າເສດເດ້ ຊື້ງົວຊື້ໝູ. ແຂວງເຊກອງ ຕິດຕໍ່ໄດ້ທີ່ ທ່ານ ເຈົ້າ ຜະລິດ ຫຼື ທ່ານ ເມຊູ ບ້ານຫົວເມືອງ ສອງຖ້ວຍພໍ. ແຂວງອັດຕະປື ຕິດຕໍ່ທ່ານ ເຮຍ ຈັນທະຈອນ ເດີທຸກຄົນເອີຍ ຕະຫຼາດມິດສຳພັນ ເມືອງສະໜາມໄຊ ແຂນແດ່ຊື່ ຍາມມັນໆ ຕິດຕໍ່ຮ້ານຂາຍຢາເດືອນຕະວັນ ນົກຕັກແຊບ ເມືອງຕຸ້ມລານ ບ້ານສາມັກຄີໄຊ ຕິດຕໍ່ ແກງນົກເຮົາແລ້ວເດີທຸກຄົນ ກິນເຂົ້າແລງນຳດຽວທຸກຄົນ ລຸຍກ່ອນລະພຸ້ນ ເລີຍຕາ ຖືປະຢູ່ບໍ່? ຄັບ ແຊບ ມາເຫັນນົກອີກ ໃຫ້ນຳກັນ ລືມ ແລ້ວລຸ້ນເຜລີເມັດນະ ມາເຫັນນົກອີລຸງນີ້ລືມພ້ອມ ປາເຮົາ ປາເຮົາ ເຍອະປາ ນີ້ເອົາເຮັດກິນໃຫ້ທຸກຄົນນີ້ ນົກນີ້ກໍພໍກິນນະ. ຈາງໜ້ອຍໜຶ່ງເນາະລຸງເນາະ ສາມໂຕຕື່ມໆ ໄດ້ແລ້ວກັນ ຕື່ມໆນະ. ເຂົາມາໃສ່ ມາໃສ່ວ່າ ຈັ່ງໃດ ໃສ່ຂັບລົດນະວ່າຊັ້ນ ຕີກະເພີກ ຊື້ເຂົ້າເບີ. ກິນມັນອີ່ມແມ່ນໂບລານເດ້. ນົກມັນຫຼົງມັນແຊບ ມັນຄືນົກຢູ່ໃນເມືອງ ມັນເນາະ. ນົກຢຽງ ນົກເບລີຈອກລາກຢູ່ໃນເມືອງ ມັນໄດ້ກິນ ຂາວ ບານ ນົກຈອກນົກແຈກ ໄດ້ກິນນະ. ເຂົ້າກິນນ້ຳຢາ ແລ້ວກະຊິຫາຢາມມຸງເບັດກ່ອນທຸກຄົນ ແລ້ວກະເອົາກັບໄປຫາຊື້ແຖວແຄມຫ້ວຍນີ້ທຸກຄົນ ພໍໄດ້ຢາມມື້ອື່ນເຊົ້ານະ. ຖ້າລຸ້ນນຳເດີອີກເທື່ອໜຶ່ງທຸກຄົນ. ທຸກຄົນ ປາເຮົາກໍຢາມໄດ້ຫຼາຍໂຕຕົວແລ້ວທຸກຄົນນີ້. ເຊີໄມ້ຫອຍທຸກຄົນເອີຍ ລືມມັນເຊີນະ. ປາຄໍກັງ ປາດຸກທຸກຄົນ. ນີ້ແຫຼະ ຊິລົງຢາມອີກທາງນີ້ທຸກຄົນ ແກ່ເຮົາໄປໃນພຸ້ນເລີຍ. ນີ້ລົງນ້ຳຕອນດຶກນີ້ນະທຸກຄົນ ນີ້ຄືນ້ຳຕື້ນນະ. ໂອ້ ແກ່ເຮົາໄປໃນ. ຄໍກັງເລີຍທຸກຄົນເອີຍ ໂຕໃຫຍ່ເພິ່ນເລີຍ ໂຕຫ້າມທຸກຄົນເອີຍ. ດີກວ່າເຮົາຢາມມື້ຕອນຄ່ຳນີ້ທຸກຄົນເອີຍ. ດຽວຢາມໄປເລື້ອຍໆທຸກຄົນ ເບັດເຮົາຍັງທັນໝົດຢູ່ເດ້. ໂອ້ ເລາະລົງໄປເທິງພຸ້ນ. ໂອ້ ຂໍທຳມະດາ ຢ່າບອກວ່າຫຼຸດ ໄປໃຊ່ໄໝ? ເອົາເລີຍ ບໍ່ເປັນຫຍັງນະ. ຫຶ? ມີຫຼຸມມັນຕິ? ເອີ ຫຼຸດເລີຍ ຫຼຸດເລີຍທີດຽວ ຍາວຊ່ຳແຫນ ປາຄໍທຳມະຊາດທຸກຄົນ. ປາຊ່ອນນະ ນີ້ແມ່ນປາຄໍກັງນະ ອັນນີ້ເດ້. ຕາມດີທີ່ຊິໄດ້ປາຄໍນີ້ເດ້ ຂຶ້ນປ່າ. ປາດຸກບໍ່? ນີ້ ໂອ້ ນີ້ທຸກຄົນ ປາດຸກເລີຍແບບນີ້ທຸກຄົນນີ້ ຈຳມັນ ຫຼາຍອັນນະ ໂຕຄື ອ້າວບໍ່? ຄືແນ່ນໂຕນີ້ເນາະ. ຍັງຢູ່ຫຼັງໜຶ່ງທຸກຄົນ ພຸ້ນ ປ້ອມລີບນ້ຳນະຫຼັງນັ້ນນະ. ຈັກປາເຢັນ ຈັກປາໄປເລີຍ ດຶງອັນນີ້ຂຶ້ນມາຍັງໄດ້ເຫັນ ເປັນຕາຢ້ານແລ້ວ. ປາດຸກ ໂອ້ ປະມານປາດຸກເນາະ ຢູ່ນີ້ເນາະ. ປາດຸກອີກແລ້ວທຸກຄົນເອີຍ ເສຍດາຍແຕ່ບໍ່ເອົາອັນເຊີມາ. ເປັນລອຍໆ ໃຫຍ່ເຕີບ ໃຫຍ່ເຕີບ. ໝານຢູ່ເດ້ທຸກຄົນເອີຍ ເບັດເຮົາກໍໝານຢູ່ເດ້. ຍາມຕອນຄ່ຳນີ້ວ່າມັນອັນນະທຸກຄົນ ມັນທັນໄດ້ຖືກນະ. ຂຶ້ນເລິກຂະໜາດ. ເອົາມາເລີຍ ເອົາມາເລີຍທຸກຄົນເອີຍ. ເອົາຈົນຂີ້ຄ້ານເອົາໄວ້ ມື້ນີ້ມານອນຫງາຍມື້ນີ້ທຸກຄົນເອີຍ. ເບິ່ງຫັ້ນນະ ເສີຍບັນທຶກອີກແລ້ວ. ນະ ປາເຮົາທຸກຄົນ ປາດຸກ ປາຄໍທຸກຄົນ. ຕອດອີກແລ້ວເດ້. ຕອດອີກແລ້ວນະຄັບ ຕົວປຸ່ມລົງທີ່ນີ້ນະ. ເປັນໄມ້ຫອຍ ເຮັດໄມ້ຫອຍຍາວກວ່າເກົ່າແລ້ວທຸກຄົນນີ້ ນີ້ ໂຕເກົ່ານະ. ໂອ້ ທັນຖືກຕິ. ເອົາແລ້ວ ເອົາແລ້ວ. ຖືກແລ້ວບໍ່ນະ? ຫາກະຖິ້ມລົງກິນນີ້. ຖືກໃສ່ຖືກກ່ອນນີ້. ຖືກແລ້ວ ກະດູກ. ເຮັດ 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 ຢ່າຫຼຸດກໍແລ້ວກັນ. ເປັນຕາ ຢູ່ນີ້ ປາດຸກທຳທຸກຄົນເອີຍ. ເປັນຕາເຝົ້າເອົາແທ້. ແຕ່ຖ້າຢາມມາແລ້ວ ມື້ອື່ນມາເຊີນີ້ເດ້ ທຸກຄົນ. ນີ້ເຫັນໄມ້ຫອຍແລ້ວທຸກຄົນເອີຍ ເຫັນບໍ່? ສອງໄມ້ຫອຍແລ້ວ ນີ້. ຢາມເບັດເຮົາກໍໝົດແລ້ວທຸກຄົນ. ໂອ້ ຕົກປາຫັ້ນລະທຸກຄົນ ໝານເກີນຄາດທຸກຄົນ. ໂອ້ ຊີວິດໄດ້ຊ່ຳນີ້ເນາະ. ເວົ້າແລ້ວບໍ່ຖືກເດ້ທຸກຄົນເອີຍ ເຮົາຊື້ນະ ໄປຢາມໄປຢາມໄປ ພັດຖືກປາດຸກປາພີເດີທຸກຄົນເອີຍ. ຫາກະຖິ້ມລົງນີ້ກໍຍັງຖືກປາດຸກນະ ສອງສາມໂຕພຸ້ນນະ ເຮົາຢາມເອົານະ. ໝານຂະໜາດທຸກຄົນນະ. ດຽວມື້ພໍດຽວຢູ່ບ່ອນພຸ້ນລະ ມື້ນີ້ທຸກຄົນ ຖຽງພຸ້ນລະ. ໂອ້ ສອງຫອຍເລີຍ. ໂອ້ ໝານ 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 ໝານ. ດຶກແລ້ວໄດ໋ນີ້ກໍທຸກຄົນນີ້ 12 ໂມງກາງຄືນແລ້ວທຸກຄົນ ທ່ຽງຄືນລະ 12 ໂມງເຄິ່ງນະດຽວນີ້. ດຽວມື້ຫາ ມື້ຖຽງພຸ້ນລະທຸກຄົນ ຫານອນແລ້ວມື້ນີ້ເດ້. ມາຮອດຖຽງແລ້ວທຸກຄົນ ເຄິ່ງກະຊາມທຸກຄົນເອີຍ. ປາເຮົານະ ໄດ້ຫຼາຍໂຕໄດ໋ ນີ້ ປາດຸກກໍຫຼາຍໂຕເຕີບ. ຖືວ່າໝານເຕີບທຸກຄົນເອີຍ. ດຽວມື້ເຊົ້າເຮົາຈັ່ງໄປຫາຢາມຕໍ່ອີກທຸກຄົນ. ມາຮອດທີ່ພັກແລ້ວກະແບ່ງປາໄປແລ້ວ ແລ້ວກະນັ່ງຜິງໄຟກັນທຸກຄົນ. ໜາວຂະໜາດນະ ປ້າ ມາແຕ່ພຸ້ນນະ ມືເຮົານະເຢັນໝົດທຸກຄົນ ຄາງໄຟຈັ່ງໄດ້ໄຄແນ່ນະ. ນີ້ຊິໄດ້ຂໍໂຕນອນກ່ອນມື້ນີ້ທຸກຄົນ. ຖ້າຕິດຕາມ EP 2 ທຸກຄົນ ມື້ອື່ນພຸ້ນລະ ຊິໄດ້ຫາຢາມເບັດເຮົາຄືເກົ່າ. ກັບນີ້ເຮົາຊື້ໄວ້ທຸກຄົນ. ສຳລັບຄລິບນີ້ກະຊິຈົບໄວ້ສ່ຳນີ້ທຸກຄົນ. ຂອບໃຈທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ຄລິບໜ້າພົບກັນໃໝ່ທຸກຄົນ. ຖ້າຕິດຕາມມື້ອື່ນທຸກຄົນ ວ່າເຮົາຊິໝານບໍ່ນະ. ເອົາ ຂໍໂຕນອນກ່ອນທຸກຄົນ ບັດນີ້ດຶກແລ້ວທຸກຄົນເອີຍ.